ຄະນະນັກກິລາບານເຕະເຍົາວະຊົນລາວ ສະໂມສອນມາສດ້າ GBFC ຊຸດແຊ້ມບານເຕະເຍົາວະຊົນນານາຊາດ ລາຍການ U12 Junior Soccer World Challenge 2026 ທີ່ປະເທດຍີ່ປຸ່ນ ໃນລະຫວ່າງວັນທີ 21 ຫາ 24 ສິງຫາ 2026 ໄດ້ເດີນທາງກັບເຖິງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ດ້ວຍຄວາມສະຫວັດດີພາບ ໃນວັນທີ 27 ສິງຫາ 2026 ຢູ່ສວນປະຕູໄຊ ນະຄອນຫຼວງວຽງຈັນ, ເຊິ່ງໄດ້ໃຫ້ກຽດຕ້ອນຮັບໂດຍທ່ານ ກິ່ງມະໂນ ພົມມະຫາໄຊ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມີຄະນະນຳອົງການປົກຄອງນະຄອນຫຼວງວຽງຈັນ, ສະຫະພັນບານເຕະນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ, ຍາດຕິພີ່ນ້ອງ, ແຟນບານ ແລະ ສື່ມວນຊົນ ດ້ວຍບັນຍາກາດອັນອົບອຸ່ນ ແລະ ປີຕິຍິນດີຕໍ່ຜົນງານຂອງລູກຫຼານເຍົາວະຊົນລາວ. ສຳລັບຜົນງານຂອງ U12 ມາສດ້າ GBFC ຄັ້ງນີ້ ກາຍເປັນການສ້າງປະຫວັດສາດໜ້າໃໝ່ ທີ່ສະໂມສອນຈາກລາວສາມາດຄວ້າແຊ້ມລາຍການນີ້, ເຊິ່ງເສັ້ນທາງການເປັນແຊ້ມບໍ່ແມ່ນເລື່ອງງ່າຍ, ຕ້ອງຜ່ານການຄັດເລືອກລະດັບພາກພື້ນອາຊຽນ ທີ່ນະຄອນຫຼວງຈາກາຕາ ປະເທດອິນໂດເນເຊຍ ໃນຕົ້ນເດືອນມິຖຸນາທີ່ຜ່ານມາ. ຈາກນັ້ນມາແຂ່ງຂັນໃນຮອບສຸດທ້າຍທີ່ຊິບະ ປະເທດຍີ່ປຸ່ນ, ສາມາດຄວ້າໄຊຫົກນັດລວດ ມາແຕ່ຮອບແບ່ງກຸ່ມ, ຍິງ 16 ປະຕູ, ເສຍພຽງສາມປະຕູ. ເຊິ່ງໃນຮອບແບ່ງກຸ່ມ U12 ມາສດ້າ GBFC ຊະນະສະໂມສອນຊາງັນໂທສຸ 1 ປະຕູຕໍ່ 0, ຊະນະສະໂມສອນ FC ປອຕາ 3 ປະຕູຕໍ່ 0. ຮອບ 16 ທີມສຸດທ້າຍ U12 ມາສດ້າ GBFC ຊະນະສະໂມສອນອາກຸງ ໂປໂດໂມໂລ 3 ປະຕູຕໍ່ 0. ຮອບແປດທີມສຸດທ້າຍ U12 ມາສດ້າ GBFC ຊະນະສະໂມສອນເຈັບຢູໄນເຕັດຊິບະ 3 ປະຕູຕໍ່ 0. ຮອບຮອງຊະນະເລີດ U12 ມາສດ້າ GBFC ຊະນະສະໂມສອນ JFA ອາຄາເດມີ 3 ປະຕູຕໍ່ 1 ແລະ ຮອບຊິງຊະນະເລີດ U12 ມາສດ້າ GBFC ຊະນະສະໂມສອນ FC ບາເຊໂລນາ 3 ປະຕູຕໍ່ 2. ເທບພະນີ ແກ້ວມະນີວົງ ແລະ ເຮົາຫຼິ້ນເປັນກັບຕັນທີມ ຫຼິ້ນຕຳແໜ່ງກອງກາງ. ໂດຍ ໃນນາມທີ່ນ້ອງເຂົ້າໄປຮ່ວມການແຂ່ງຂັນໃນຄັ້ງນີ້ ນ້ອງມີຄວາມຮູ້ສຶກແນວໃດທີ່ວ່າໄດ້ຮັບແຊ້ມ? ຮູ້ສຶກດີໃຈ ແລະ ກະພູມໃຈ. ການທີ່ເຮົາໄດ້ຮັບແຊ້ມນີ້ ນ້ອງຄິດວ່າໄດ້ມາຈາກຄວາມຝຶກຝົນ ຫຼືວ່າການຊີ້ນຳຂອງໂຄ້ດທີ່ໄດ້ໃຫ້ນ້ອງບໍ່? ກະການຝຶກຝົນ ເບິດສອງ ການຝຶກຝົນກັບອັນ ແມັດທີ່ເຈີກັບບາເຊໂລນານີ້ ຕອນນັ້ນເຮົາມີຄວາມຮູ້ສຶກແນວໃດ? ຮູ້ສຶກຕອນແລກເຂົາເຈົ້ານຳສອງປະຕູລະ ມັນແບບຮູ້ສຶກແບບຕົກໃຈໜ້ອຍໜຶ່ງຫັ້ນນະ. ແຕ່ທີ່ເຮົາຊ້ອມມານະ ເຮົາມີການພັດທະນາຂຶ້ນແນວໃດ? ແລ້ວຈຸດບົກຜ່ອງເຮົາເດ ມີຕົວໃດແດ່ທີ່ຍັງຂາດ? ພັດທະນາເລື່ອງການຫຼິ້ນເປັນທີມ, ສົ່ງບານ ແລ້ວກະລອກບານ ແລ້ວຕ້ອງ ຕໍ່ກັບເຮົາໄປແຂ່ງຂັນມາເດ ເຮົາເຫັນຂໍ້ບົກຜ່ອງຕົວໃດທີ່ເຮົາຈະຕ້ອງໄດ້ມີການພັດທະນາເພີ່ມເຕີມ? ຕ້ອງໄດ້ພັດທະນາເພີ່ມເຕີມແບບລູກຍິງ. ຢາກຝາກຫຍັງຂອບໃຈເປັນພິເສດບໍ່ກັບແຟນບານຊາວລາວຜູ້ໃຫ້ການສະໜັບສະໜູນ? ຂອບໃຈກອງເຊຍທຸກໆຄົນເລີຍທີ່ເຊຍທີມມາສດ້າ ແລ້ວກະໃຫ້ກຳລັງໃຈ. ໃນການກຽມທີມ ແລ້ວກະເດີນທາງໄປແຂ່ງຂັນໃນຮອບຄັດເລືອກ ຈົນມາຮອບຊິງຊະນະເລີດຢູ່ໃນປະເທດຍີ່ປຸ່ນ. ພວກເຮົາໄດ້ກຽມທີມມາທັງໝົດ 2 ເດືອນປາຍ ເກືອບເຂົ້າ 3 ເດືອນ. ສະນັ້ນພວກເຮົາໄດ້ຝຶກແອບເດັກນ້ອຍໜັກ ບໍ່ວ່າທາງດ້ານເຕັກນິກ, ແທັກຕິກ ຫຼືວ່າຍຸດທະວິທີຕ່າງໆ ໄດ້ສອນໃຫ້ເດັກນ້ອຍ ເພື່ອໃນການເອົາຕົວລອດ, ເພື່ອໃນການເດີນທາງ, ເພື່ອໃນການແຂ່ງຂັນໄປໃນຄັ້ງນີ້. ສະນັ້ນ ການເດີນທາງໄປແຂ່ງຂັນຢູ່ໃນປະເທດຍີ່ປຸ່ນໃນຄັ້ງນີ້ ກໍຖືວ່າຄວາມການເດີນທາງຂອງພວກເຮົາ ດ້ວຍຄວາມລະອິດລະເອື້ອຍລະອ້ຽວຂອງຄວາມເມື່ອຍ ຄວາມລ້າຂອງເດັກນ້ອຍເນາະ ການເດີນທາງຕິດ ການເດີນທາງຕໍ່ ພວກເຮົາກໍໄດ້ເດີນທາງໄປແຂ່ງຂັນ. ສະນັ້ນ ເມື່ອແຂ່ງນັດແລກ, ນັດສອງ, ນັດສາມ ແລ້ວກໍນັດຕໍ່ໆມາ ພວກເຮົາໄດ້ຊະນະ. ເຖິງວ່າຊະນະ ແຕ່ພວກເຮົາກໍຍັງບໍ່ພາກພູມໃຈ ທີ່ວ່າເດັກນ້ອຍເຮົາຫຼິ້ນໃນເຕັກນິກ ແລະ ແທັກຕິກແບບນັ້ນ ເພາະວ່າ ທີ່ເຮົາສອນມັນບໍ່ແມ່ນແນວນັ້ນ ທີ່ວ່າຈົນຮອດນັດກ່ອນຮອງ ແລະ ຮອດຊິງ. ສະນັ້ນໃນຮອບຊິງ ເດັກນ້ອຍເຮົາຖືກກົດດັນ ກົດດັນຫຼາຍ ເພາະວ່າມັນເປັນສະໂມສອນຊັ້ນນຳຂອງໂລກ. ສະນັ້ນເວົ້າເລື່ອງການລົງທຶນມັນກໍແຕກຕ່າງກັນເນາະ ການລົງທຶນຂອງເຂົາມະຫາສານ. ສະນັ້ນການລົງທຶນພັດທະນາເດັກນ້ອຍຂອງພວກເຮົາພຽງແຕ່ໜ້ອຍດຽວ. ສະນັ້ນຄວາມແຕກຕ່າງກັນກໍມະຫາສານຢູ່ແລ້ວ. ສະນັ້ນເດັກນ້ອຍເຮົາກໍເປັນແຟນບານຂອງບາເຊໂລນາຢູ່ແລ້ວ. ຄວາມກົດດັນ ເຮົາແບກຄວາມກົດດັນເຂົ້າໄປແຂ່ງຂັນ. ພວກເຮົາກໍໄດ້ໃນນາມເປັນໂຄ້ດ ກໍໄດ້ປອບໃຈລູກ ປອບໃຈຫຼານ ປອບໃຈນັກກິລາ ເພື່ອໃຫ້ເຂົາລືມທຸກສິ່ງທຸກຢ່າງ ເພື່ອກ້າວເຂົ້າໄປສະໜາມຫັ້ນ ເພື່ອຍິງປະຕູບາເຊໂລນາໃຫ້ໄດ້ ທີມບາເຊໂລນາໃຫ້ໄດ້. ເມື່ອກ້າວເຂົ້າໄປ ເຂົາເຈົ້າຍັງບໍ່ລືມຄວາມທີ່ວ່າຢ້ານກົວຂອງທີມບາເຊໂລນາຢູ່ ກໍຄືບັນດາພໍ່ແມ່ປະຊາຊົນ ຫຼືວ່ານ້ອງໆໄດ້ເບິ່ງຄລິບເນາະ ຈະເຫັນວ່າພວກເຮົາພາດໄປເຖິງສອງລູກງ່າຍໆ ທີ່ວ່າມັນບໍ່ເປັນຕາເສຍ ພວກເຮົາກໍເສຍ. ເມື່ອເສຍແນວນັ້ນແລ້ວ ກັບຂຶ້ນມາເຄິ່ງເວລາທີສອງ ກໍໄດ້ບອກລູກໆຫຼານໆວ່າໃຫ້ລືມທຸກສິ່ງທຸກຢ່າງໄປ ແລະ ກ້າວເຂົ້າໄປຫຼິ້ນໃຫ້ມັນດີທີ່ສຸດເນາະ ເຮັດໃຫ້ມັນດີທີ່ສຸດ ເຫື່ອແຮງ ແລະ ເຕັກນິກທີ່ພວກເຮົາສອນໃຫ້ ໃຫ້ກັບເອົາມາໃຊ້ ແລະ ບໍ່ຕ້ອງຢ້ານກົວ ເຮັດໃຫ້ໝົດ ເຮັດໃຫ້ເຕັມໃຈ. ເຖິງມັນເສຍ ເຮົາກໍຕ້ອງເສຍດ້ວຍກຽດ ແລະ ສັກສີຂອງພວກເຮົາ. ສະນັ້ນ ເອົາໃຫ້ໄວ ໃຫ້ກັບຄືນມາໃຫ້ໄວ. ສະນັ້ນ ແລ້ວກໍບອກເຕັກນິກວິທີການຫຼິ້ນ ແພັກແນວໃດເນາະ ແມນທູແມນແນວໃດ ມາກກິ້ງແມນທູແມນແນວໃດ ເຮົາໄດ້ບອກແລ້ວ. ເດັກນ້ອຍເຈັບໃນສະໝອງ ເອົາລົງໄປຫຼິ້ນ ຖືວ່າໄດ້ຮັບຜົນສຳເລັດ ດັ່ງທີ່ວ່າພວກທ່ານພໍ່ແມ່ປະຊາຊົນໄດ້ເບິ່ງຄລິບຫັ້ນເນາະ ກໍພວກເຮົາໄດ້ຊະນະຈາກຕາມຫຼັງຢູ່ 2-0 ພວກເຮົາກັບມາຊະນະ 3-2. ອັນນີ້ກໍເປັນຜົນສຳເລັດຈາກຜູ້ປົກຄອງ ຈາກສະປອນເຊີ ຈາກສະໂມສອນ ຈາກປະທານສະໂມສອນ. ສະນັ້ນ ອັນນີ້ກໍເປັນນ້ຳໃຈອັນໜຶ່ງທີ່ວ່າພວກເດັກນ້ອຍອາຍຸ 12 ປີ ເປັນຂອງຂວັນມອບໃຫ້ພໍ່ແມ່ປະຊາຊົນ ແລະ ເດັກນ້ອຍຂອງຄົນລາວທັງໝົດ ທີ່ວ່າກຳລັງຈະພັດທະນາ ກຳລັງຈະມີຄວາມຢາກມາເຕະບານ ຢາກມາຫຼິ້ນບານເນາະ ໃຫ້ມາພັດທະນາໄປພ້ອມກັນ. ບໍ່ແມ່ນວ່າຄົນລາວເຮົາສູ້ເຂົາບໍ່ໄດ້ ຂໍແຕ່ວ່າຄົນລາວເຮົາມີໂອກາດ ເດັກນ້ອຍມີໂອກາດ ບໍ່ວ່າຢູ່ບ້ານນອກ ຫຼື ບ້ານນາ ພວກເຮົາກໍມາສູ້ເຂົາໄດ້. ເຖິງເຂົາຊິມີເງິນມີຄຳຫຼາຍປານໃດ ພວກເຮົາກໍສູ້ເຂົາໄດ້ເນາະ. ສະນັ້ນ ມັນຂຶ້ນຢູ່ທີ່ຈິດໃຈ ແລະ ຄວາມມຸ່ງໝັ້ນຂອງນັກກິລາເທົ່ານັ້ນເນາະ. ແລະ ກໍອີກເທື່ອໜຶ່ງ ກໍຈະຝາກຫາແຟນບານລຸ້ນນ້ອຍ ຫຼືວ່າລຸ້ນໃຫຍ່ ແລ້ວກໍຝາກຫາພໍ່ແມ່ຜູ້ປົກຄອງ ແລ້ວກໍຂໍຂອບໃຈເສື້ອງາມໆຈາກພາພອນ ແລ້ວກໍຂໍຂອບໃຈນ້ຳດື່ມວາລີ ແລະ ຂອບໃຈພໍ່ແມ່ປະຊາຊົນ ແລະ ຂໍຂອບໃຈພໍ່ແມ່ປະຊາຊົນທັງໝົດທີ່ມາຕ້ອນຮັບ ແລະ ການຈັດຕັ້ງທັງໝົດທີ່ມາຕ້ອນຮັບຈຸນເຈືອຫຼານນ້ອຍຂອງພວກເຮົາເນາະ ໃຫ້ມີກຳລັງໃຈ ແລະ ສືບຕໍ່ໃນການແຂ່ງຂັນ ແລະ ຝຶກຊ້ອມຕໍ່ໄປເນາະ. ແລະ ພວກເຮົາຍັງມີລາຍການອີກສຳຄັນທີ່ພວກເຮົາຈະເຂົ້າໄປຊິງຂັນຢູ່ໃນເດືອນ 11 ຄືຂັນພະລາຊະທານຢູ່ທີ່ປະເທດໄທນີ້ ພວກເຮົາຕ້ອງໄປແຂ່ງຂັນຢູ່ໃນ U12 ເທື່ອໜຶ່ງເນາະ. ຂໍຂອບໃຈ. ທີ່ຂ້າພະເຈົ້າຕາງໜ້າສະໂມສອນເນາະ ໄດ້ແນະນຳວ່າ ການພັດທະນາຂອງສະໂມສອນເຮົາຈະມີບາດກ້າວແນວໃດແດ່ເນາະ. ກໍຄືວ່າສະໂມສອນເຮົາເນາະ ກໍຈະພັດທະນາຂຶ້ນຢ່າງຕໍ່ເນື່ອງ ບໍ່ວ່າຈະເປັນລຸ້ນເຍົາວະຊົນ ຫຼືວ່າລຸ້ນ U16 ລຸ້ນ U19 ຫຼືວ່າລຸ້ນ U17 ຂອງພວກເຮົາກໍຈະພັດທະນາຕໍ່ເນື່ອງ ໂດຍ ແລ້ວກະຈະໄດ້ມີການ ສະໂມສອນເຮົາຈະໄດ້ມີການອອກແຂ່ງຂັນຢູ່ຕ່າງປະເທດທຸກໆປີໂຕນີ້ ໂດຍຈະໄດ້ໃຊ້ງົບປະມານຂອງສະໂມສອນ ແລ້ວກະຂອງສະປອນເຊີເຮົາ ໃນການເດີນທາງ ບໍ່ວ່າຈະເປັນຢູ່ທີ່ມາເລເຊຍ, ອິນໂດເນເຊຍ ຫຼືວ່າປະເທດໄທ. ໂດຍ ພວກເຮົາກໍຈະໄດ້ສືບຕໍ່ທີ່ຈະພັດທະນາເຍົາວະຊົນອອກແຂ່ງຂັນສູ່ເວທີສາກົນໂດຍຕະຫຼອດເຈົ້າ. ໂດຍສຳລັບນ້ອງໆ ຫຼານໆ ເຍົາວະຊົນ ອະນຸຊົນ ຜູ້ໃດທີ່ວ່າຢາກເຂົ້າມາຝຶກທັກສະໃນກິລາບານເຕະເນາະ ທາງສະໂມສອນຂອງພວກເຮົາກໍໄດ້ມີທັງຄະນະຄູຝຶກ ທັງທີມງານສະຕາຟທີ່ວ່າໄວ້ຄອຍເປີດສອນໃຫ້ເຍົາວະຊົນຂອງພວກເຮົາໃຫ້ໄດ້ພັດທະນາສີຕີນ. ໂດຍ ແລ້ວກະໃນນາມປະທານສະໂມສອນເນາະ ແລ້ວກະຂ້າພະເຈົ້າທີ່ວ່າໄດ້ຄຸກຄີກັບກິລາບານເຕະເນາະ ກໍຢາກຊວນນ້ອງໆ ໃຫ້ມີທຸກຄົນເນາະ ໃຫ້ຫັນມາຫຼິ້ນກິລາບານເຕະ ໂດຍເພື່ອຫ່າງໄກຢາເສບຕິດ ແລ້ວກະພັດທະນາທັກສະຕົວເອງ ເພື່ອຄວາມຝັນຂອງຕົວເອງ ແລ້ວກະໃຫ້ໄດ້ສຸຂະພາບທີ່ວ່າເຂັ້ມແຂງ ໄດ້ວິໄນທີ່ວ່າເປັນເຍົາວະຊົນຂອງບ້ານເຮົາ ໂດຍ. ສຳລັບ Mazda GPFC ສ້າງຕັ້ງຂຶ້ນໃນປີ 2006 ເປັນສະໂມສອນທີ່ພັດທະນານັກກິລາຕັ້ງແຕ່ລະດັບອະນຸຊົນ ນັບແຕ່ຮຸ່ນອາຍຸ 10 ປີ, 12 ປີ, 14 ປີ, 16 ປີ ແລະ 19 ປີ ຈົນຮອດຊຸດໃຫຍ່ທີ່ແຂ່ງຂັນໃນເປັບຊີລາວລີກ 1 ເປັນສະໂມສອນແບບຢ່າງທີ່ມຸ່ງໝັ້ນໃນການຮ່ວມປຸກປັ້ນກໍ່ສ້າງບຸກຄະລາກອນບານເຕະແຖວໜ້າຂອງປະເທດ ເພື່ອສານຝັນນັກກິລາສູ່ອາຊີບ ແລະ ຮັບໃຊ້ທີມຊາດ. ສ່ວນບານເຕະເຍົາວະຊົນລາຍການ U12 Junior Social World Challenge ມີມາແຕ່ປີ 2013 ເປັນໜຶ່ງໃນລາຍການຊັ້ນນຳຂອງໂລກ ໂດຍມີສະໂມສອນແຖວໜ້າມີຊື່ສຽງລະດັບໂລກເຂົ້າຮ່ວມຫຼາຍທີມ. ດັ່ງນັ້ນ, ຜົນສຳເລັດຂອງ Mazda GPFC ຄັ້ງນີ້ຈຶ່ງກາຍເປັນຂີດໝາຍສຳຄັນ ທີ່ສະແດງເຖິງຄວາມອາດສາມາດຂອງເຍົາວະຊົນລາວ, ສ້າງກຽດຕິຍົດ ແລະ ຊື່ສຽງໃຫ້ໂລກໄດ້ຮັບຮູ້ສາທາລະນະລັດປະຊາທິປະໄຕປະຊາຊົນລາວຫຼາຍຂຶ້ນ. ອີກບາດໜຶ່ງ ອີກບາດໜຶ່ງ ໜຶ່ງ ສອງ ສາມ Mazda!